ການສ້າງຕາຕະລາງໃນ Excel ເປັນຫຍັງເຮົາຈຶ່ງຕ້ອງສ້າງຕາຕະລາງໃນ Excel ໃນເມື່ອວ່າ Excel ມັນກໍມີຕາຕະລາງໃຫ້ຢູ່ແລ້ວເນາະ? ເຊິ່ງການສ້າງຕາຕະລາງໂຕນີ້ມັນຈະມີປະໂຫຍດສຳລັບການທີ່ຈະນຳຂໍ້ມູນໄປໃຊ້ໃນອະນາຄົດເນາະ, ໃນການວິເຄາະຕົວເລກຕ່າງໆ ມັນຈະເຮັດໃຫ້ງ່າຍ ແລະ ສະດວກ. ຖ້າຊິເອົາຕາຕະລາງຂອງເຮົາເນາະ ທີ່ເຮົາຈະສ້າງເນາະ, ແລ້ວໄປທີ່ Insert ເນາະ, ແທັບ Table ເນາະ, ຕິກເປັນ My Table Has Header ເນາະ, ຄືເຮົາມີຫົວຂໍ້ຕາຕະລາງລຳດັບເພດ ຊື່ ນາມສະກຸນຕ່າງໆເນາະ, ຄລິກໂອເຄເນາະ. ແລະ ອີກວິທີໜຶ່ງທີ່ງ່າຍກວ່ານັ້ນກໍຄືທາສີເນາະ, ເອົາ ແລ້ວກົດ Control ບວກ T ເນາະ, ແລ້ວກໍກົດໂອເຄ, ລອງເພີ່ມເບິ່ງເນາະ. ລຳດັບທີສາມ ນາງ ໃຊ່ ຕາຕະລາງຂອງເຮົາ ເຮົາຢາກໃຫ້ໂຊພຽງແຕ່ເພດຍິງເນາະ, ເຮົາກໍມາຄລິກເອົາໂຕນີ້ Select All ເອົາອອກເນາະ, ແລ້ວມາຕິກເອົາພຽງແຕ່ເພດຍິງເນາະ, ນາງເນາະ. ຕາຕະລາງຂອງເຮົາມັນກໍຈະໂຊສະເພາະແຕ່ເພດຍິງເນາະ. ຖ້າເຮົາເລືອກທັງໝົດເນາະ ມັນກໍຈະໂຊໃຫ້ທັງໝົດຄືກັນ.